ນ້ອຍໆນີ້ກໍເອົາພື້ນ ພີ່ນ້ອງເອີຍ ເບິ່ງນັ້ນກວ່າ. ປາໂຕ ໄປລູກຫຼານ ໄປ ໄປ ໄປ. ໂອ້ ປຽກຝົນໄດ໋ນີ້ເນາະ ຕາກຝົນຕາກອັນແດດມາ ພີ່ນ້ອງເອີຍ. ໂອ້ ໂພດໂພອີ່ຫຼີນີ້. ໂອ້ ປາໂຕ ເຫັນເພິ່ນມານຳທາງ ພີ່ນ້ອງເນາະ. ອໍ ໂທ້ ເຂົ້າມາເຮືອນ ຮອດເຮືອນແລ້ວ ພີ່ນ້ອງເອີຍເນາະ ບາດນີ້. ໂອ້ ໂອ້ ເກັ່ງເນາະ ອັນນີ້ຂ້ອຍລະບໍ່ຮູ້ເລີຍຈັກສານແນວໃດອັນນີ້. ຕອນນີ້ກຳລັງເຮັດເຊືອກມັນເນາະ. ກຳລັງເຮັດເຊືອກ. ຂ້ອຍກໍຊິເອົາໝາກກ້ຽງໃຫ້ເພິ່ນເນາະ. ໂດຍ ຖູຍ່າ ຖູຍ່າ ຖູຍ່າດູ. ຂອບໃຈ ຂອບໃຈ. ເອົາໝີ່ທາງນ້ອງນ້ອຍເພິ່ນເດີ ຕົ້ມສູ່ກັນກິນລູກ. ສະບາຍດີ ໂດຍ ຖູຍ່າ ຖູຍ່າ ຖູຍ່າສອງຄົນດູ. ສະບາຍດີ. ໂດຍ ຂອບໃຈ ຂອບ. ອໍ ພີ່ນ້ອງເອີຍ ເປີດພາບມາຕອນນີ້ເນາະ ຜູ້ ປໍ ນ້ອຍໆແນ່ໆກໍມີບາດນີ້. ສະບາຍດີລູກຫຼ້າ ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີທາງນີ້ ສະບາຍດີ ສະບາຍດີເດີທາງນີ້. ປໍ ໂຕ ພີ່ນ້ອງ ເກັບ ໄປຫາມາແຕ່ໃສນີ້ ໄກບໍ່? ໂດຍ. ໄປ ໄປ ເຈົ້ານີ້ຊິໜັກ ໄປ ເຂົ້າໄປເຮືອນກ່ອນ ໄປ ໄປ ມາລູກຫຼານ ມາລູກ ມາ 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 ມາ. ໂອ້ໂຫ ພີ່ນ້ອງເອີຍເນາະ ມັກອັນນັ້ນແຮງອີ່ຫຼີນີ້ ມີແຕ່ພື້ນເນາະ. ໂອ້ ພີ່ນ້ອງເອີຍ ຄັກໆໆໆ ຍອດອີ່ຫຼີນີ້ເນາະ. ນ້ອຍໆນີ້ກໍເອົາພື້ນ ພີ່ນ້ອງເອີຍ ເບິ່ງນັ້ນກວ່າ. ປາໂຕ ໄປລູກຫຼານ ໄປ ໄປ ໄປ. ໂອ້ ປຽກຝົນໄດ໋ນີ້ເນາະ ຕາກຝົນຕາກອັນແດດມາ ພີ່ນ້ອງເອີຍ. ໂອ້ ໂພດໂພອີ່ຫຼີນີ້. ໂອ້ ປາໂຕ ເຫັນເພິ່ນມານຳທາງ ພີ່ນ້ອງເນາະ. ອໍ ໂທ້ ເຂົ້າມາເຮືອນ ຮອດເຮືອນແລ້ວ ພີ່ນ້ອງເອີຍເນາະ ບາດນີ້. ໂອ້ ໂອ້ ພີ່ນ້ອງເອີຍ ນ້ອຍໆນີ້ກໍແບກພື້ນແບກຫຼົວນີ້ເນາະ. ຊ່ອຍແມ່ເນາະ ຜູ້ ໜ້າຈົນດຳ ພີ່ນ້ອງເອີຍ. ອໍ ຄັນຕາກຝົນມາບໍ່? ໂອ້ ໄປຫາແຖວໃດ ພື້ນນະ ໄກບໍ່ ຢູ່ແຖວໃດ? ໂອ້ ເພິ່ນບໍ່ຮ້າຍບໍ່? ເພິ່ນໃຫ້ບໍ່? ຮະ? ໃຜກໍໃຫ້. ໂອ້ ບໍ່ແມ່ນດິນເຈົ້າຂອງບໍ່? ດິນເພິ່ນເນາະ. ໂດຍ ໂອ້ ຂໍເພິ່ນບໍ່? ອໍ ໂດຍ ໂດຍ ໂດຍ. ນີ້ ພີ່ນ້ອງເນາະ ອັນນີ້ລູກຜູ້ຊາຍນີ້ເນາະ ອັນນັ້ນລູກແມ່ຍິງ. ອໍ ພີ່ນ້ອງເອີຍເນາະ. ໂຕ ສະບາຍດີເດີທາງເທິງເດີ ສະບາຍດີແມ່ເດີ ສະບາຍດີ. ເຮັດຫຍັງແມ່ນະ? ອໍ ພັນເຊືອກກະເປົາບໍ່? ໂອ້ ເພິ່ນພັນເຊືອກກະເປົາ ພີ່ນ້ອງເອີຍ. ໂອ້ ເຮັດຫຍັງເກາະ? ເຮັດສະວິງຊ້ອນນີ້. ເອົ້າ ເອົາເຊືອກກະເປົາເຮັດກໍໄດ້ບໍ່? ໂອ້ ໂຫ ທັງລູກລາວເປັນໄຂ້ ລູກເຈົ້າບໍ່? ລູກມັນນະເປັນໄຂ້ຫວັດ. ໂອ້ ເປັນໄຂ້ຫວັດ. ທັງນ້ອງນ້ອຍເພິ່ນເດ້ ບໍ່ໄດ້ເປັນໄຂ້ບໍ່? ເປັນຫຍັງເນາະ? ລູກລາວນ້ອຍໆ ກັດໝົດ. ໂອ້ ເພິ່ນເຮັດໄຮ່ເນາະ ເພິ່ນເຮັດໄຮ່ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເບິດເທົ່ານີ້ບໍ່ພື້ນ ຫຼືວ່າຍັງມີຢູ່ບໍ່? ເບິດເທົ່ານີ້ບໍ່ພື້ນ? ເບິດແລ້ວເນາະ. ພີ່ນ້ອງເອີຍ ມາແຕ່ຫາພື້ນ ເອົາມາພໍໄດ້ໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ ຊ່ຳນີ້ໄດ້ຈັກມື້ອັນນີ້? ຮະ? ເບິດສີ່ ສີ່ມື້. ໂດຍ ໂອ້ ສີ່ມື້ໄດ້ຢູ່ ປະຢັດເດ້ ປະຢັດດຶງເນາະ. ໂດຍ ສົມມຸດວ່າດັງແລ້ວເຮົາກໍມອດໄວ້ນຳເນາະ. ໂອ້ ອໍ ພໍໄດ້ຕົ້ມໜໍ່ໄມ້ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ໂຕ ຂໍອະນຸຍາດຖາມຊື່ເຈົ້າໄດ້ເນາະ? ຊວງ. ຊື່ຊວງບໍ່? ໂດຍ ໂອ້ ອາຍຸເທົ່າໃດແຫຼະ? ອາຍຸ ຮະ? ຈື່ບໍ່? ບໍ່ຈື່ ບໍ່ຈື່ ບໍ່ຈື່ຊ້ຳເນາະ. ປະມານ 30-40 ເນາະ ກວ່າ ໂດຍ ບໍ່ ຫຼືວ່າ 40 ປີບໍ່? 35 ບໍ່? 35 ເອີຍ ຊວງນະເນາະ ພີ່ນ້ອງເນາະ. ຈະໄດ້ລູກຈັກຄົນເລີຍ? ຫ້າ ຫ້າຄົນເນາະ. ເປັນລູກຫ້າຄົນ ພີ່ນ້ອງເນາະ. ຊາຍສອງ ຊາຍສອງ ຍິງສອງ ເອີຍ ຍິງສາມ ສາມ. ໂອ້ ອັນນີ້ບໍ່ເຮືອນເຈົ້ານະ? ໂດຍ. ອັນນັ້ນເຮືອນໃຜຊັ້ນນະ? ນີ້ວ່າ ຝົນຕົກກະປຽກ. ໂອ້ ໃນຫັ້ນມີຄົນນອນບໍ່? ເພິ່ນນັ່ງໄມ້ແຫຼະ ມາຝົນຕົກກະປຽກ. ມານອນໃນນີ້ເນາະ. ໂດຍ ໂອ້ ໝົດແລ້ວ. ມີໃຜຢູ່ໃນຫັ້ນ? ມີໃຜຢູ່ໃນຫັ້ນ? ມີຄົນຢູ່ບໍ່? ເບິ່ງ ໄປເບິ່ງດູ. ເປັນເຮືອນໄຟຫຼືເຮືອນຄົນນີ້? ຮະ? ໂອ້ ແມວ. ໂອ້ ບ່ອນເກັບເຄື່ອງເນາະ. ບໍ່ແມ່ນຄົນຢູ່. ແມ່ນ. ພີ້ ເຮືອນຢູ່ພີ້ ບ່ອນຄົນຢູ່ນີ້ເນາະ. ຂຶ້ນມາເບິ່ງເທິງເຮືອນເພິ່ນກ່ອນພີ່ນ້ອງເນາະ. ໂອ້ ກິນນ້ຳເລີຍ ເມື່ອຍແຮງ ບໍ່ໄດ້ຖືນ້ຳໄປເນາະ. ໂດຍ. ໂອ້ ລາວບໍ່ໄດ້ຖືນ້ຳໄປພີ່ນ້ອງເອີຍ ເມື່ອຍ. ກິນນ້ຳໃສນີ້? ເອົານ້ຳມາແຕ່ໃສກິນ? ນ້ຳປະປາ. ນ້ຳປະປາບໍ່? ໂດຍ. ອໍ ນ້ຳປະປາ. ທາງຕູ້ເພິ່ນເຮັດສະວິງເນາະ. ເຊືອກກະເປົາເນາະ. ໂອ້ ສະວິງໃນໃສ ມີຕົວຢ່າງບໍ່? ໃນໃສເຈົ້າເຮັດແລ້ວຈັກອັນລະ? ມີຢູ່ບໍ່? ສອງອັນແລ້ວ. ໂອ້ ເຈົ້າໄວ້ໃນໃສສະວິງເຈົ້າ? ມີບໍ່? ນີ້ ໄປສອນເມື່ອວານນີ້ ໄປສອນເມື່ອວານນີ້. ອໍ ຂໍລົບກວນຂໍອະນຸຍາດເພິ່ນ ພີ່ນ້ອງ ຢາກເບິ່ງຕົວຢ່າງ ພີ່ນ້ອງ ບ່າວນ້ອຍກໍບໍ່ເຄີຍເຫັນຈັກເທື່ອ. ເປັນຈັ່ງໃດສະວິງສະເຫວີງລາວ? ໂອ້ ນອນຢູ່ນີ້ບໍ່? ນອນໃນນີ້ບໍ່? ຈັກຄົນນອນນີ້? ໄດ້ ແມ່ນ ຫ້າຫົກຄົນ. ໂດຍ. ອໍ ເຮືອນໄຟໄດ້ຊະໃນນີ້ບໍ່? ເຮືອນໄຟຢູ່ໃສ? ບ່ອນເດີງໄຟໜຶ້ງເຂົ້ານະ ຢູ່ໃນຫັ້ນບໍ່? ໂອ້ ແຕ່ເອື້ອຍເພິ່ນເວົ້າພາສາລາວບໍ່ຄ່ອຍເກັ່ງເນາະ. ໂດຍ. ໄດ້ສ່ຳທີ່ໄດ້ພີ່ນ້ອງ ລາວກໍໄດ້. ທາງຕູ້ເພິ່ນກຳລັງລົງໄປເອົາອັນສະວິງພີ່ນ້ອງ. ໂອ້ ອັນນີ້ບໍ່ສະວິງອະ? ໂດຍ. ເຊືອກພຽງອັນນະ? ເອົາ ບໍ່ແມ່ນຄືກັນບໍ່ນີ້? ຄືກັນ. ເຊືອກຄືກັນບໍ່? ດຽວໆ ເບິ່ງ ເບິ່ງ ເບິ່ງ. ໂອ້ ໄປສານແນວໃດອັນຄື ທີ່ສານນະ ແລ້ວເຮັດແນວນັ້ນ ສານນະນີ້. ເຊືອກ ອັນນີ້ກະເປົາຄືກັນບໍ່ນີ້ກໍໄດ້? ກະເປົາຄືກັນອັນນີ້. ໂອ້ ເກັ່ງເນາະ ອັນນີ້ຂ້ອຍລະບໍ່ຮູ້ເລີຍຈັກສານແນວໃດອັນນີ້. ຕອນນີ້ກຳລັງເຮັດເຊືອກມັນເນາະ. ກຳລັງເຮັດເຊືອກ. ໂອ້ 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 ຕອນນີ້ຍັງທັນໄດ້ເຮັດເນາະ. ມີແຕ່ຂັ້ນຕອນອັນ ໂດຍ ພັນເຊືອກຊື່ໆ. ໂອ້ ງາມວ່ະ. ເອົາ ມັນຄືເປັນສີລາຍແນວນີ້ອັນນີ້? ກໍໃຊ້ອີກ. ອໍ ອັນໜຶ່ງ ສົມມຸດວ່າສີຂາວກໍສີຂາວ ສົມມຸດເປົາຂຽວກໍມີສີເປົາຂຽວເນາະ. ສານນີ້ຈັກມື້ແລ້ວນີ້ຕູ້? ໂອ້ຍ ດົນເລີຍ. ດົນບໍ່? ໂອ້ ສົມມຸດວ່າຊື້ນີ້ດາງເທົ່າໃດດາງ? ຊື້ຫວາ? ແມ່ນ ສົມມຸດຊື້ນີ້ດາງເທົ່າໃດສະວິງ? ແສນນະ ແສນໜຶ່ງ ແສນຫ້າ 150,000 ເນາະ 150,000 ກີບ ພີ່ນ້ອງເອີຍ. ໂອ້ ອັນນີ້ກຸ້ມໄດ້ຈັກປີອັນນີ້? ໃນດົນແລ້ວ ດົນເນາະ. ຫຼານຂ້ອຍໄປສອນ. ໄດ້ບໍ່ 2-3 ປີ? ໄດ້. ຖືວ່າທົນເຕີບເນາະ. ພໍໄດ້ໄປສອນກຸ້ງສອນປາ ໄອ້ສອນລູກຮວກເນາະ ລູກຮວກກົບ ລູກຮວກຂຽດ. ໂດຍ ນາງພາຍ ນາງໄມ້ ສອນປາ. ສອນປາ ໄປສອນແຖວໃດອັນນະ? ນີ້ຫ້ວຍນີ້ ໃນຫ້ວຍນີ້ບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ພີ່ນ້ອງເນາະ ທາງລູກລາວກໍຂຶ້ນມາແລ້ວພີ່ນ້ອງເນາະ. ໂດຍ. ຜູ້ມອມແມມເບິດ ມີແຕ່ອັນພື້ນເນາະ. ໂອ້ ດຳເບິດເລີຍພີ່ນ້ອງເອີຍ. ຜູ້ທາງນີ້ກໍໄດ້ ລູກລາວກໍຍັງນ້ອຍໆ ຮູ້ບໍ່ຈັກປີແລ້ວ ໄດ້ຈັກປີແລ້ວລູກນີ້? ແຕ່ກໍປາຍກ່ອນມາ. ຫຶ? 2 2 ປີບໍ່? ໂດຍ. ຄົນນີ້ເດ້ ປະມານເທົ່າໃດນີ້? ເບິ່ງ 3 3 ເນາະ. ໂດຍ. ໄລ່ເລ່ຍກັນເນາະ. ໂອ້ ທັງຄົນລູກທີ່ເຫຼືອໄປໃສຊະ? ໄປຫັ້ນບໍ່? ລາວໄປໃສ? ໄປຫຼິ້ນບໍ່? ໄປຫຼິ້ນ. ໂອ້ ໄປຫຼິ້ນເຮືອນໝູ່ເຮືອນຄູ່ເນາະ. ອັນນີ້ກໍເຫັນແຕ່ສອງຄົນ. ໂດຍ ໂດຍ. ຊື່ໃດໆນີ້? ເພິ່ນຊື່ ຊື່ຊຸດ. ຊຸດ. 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 ອັນນີ້ເດ້? ເສກ. ເສກ. ໂດຍ. ຊື່ຊຸດຊື່ເສກ. ໂດຍ. ຄົນນັ້ນເດ້ ຄົນທີ່ໄປຫຼິ້ນເດ້ ຊື່ໃດໆ? ສັກ ສັກ. ໂອ້ ຕົວສຢ່າງດຽວເລີຍເນາະ. ໂດຍ. ສຸກ ຫຍັງກໍເປັນ ເສກ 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 ຊຸດ ຊຸດ ໄອ້ສັກ ໄອ້ເສກ ໄອ້ເສກ. ໂອ້ ພີ່ນ້ອງເອີຍ ມີແຕ່ຕົວສຢ່າງດຽວເລີຍເນາະ. ເອື້ອຍກໍອາໄມ ອາທາຍ. ໂອ້ ອາໄມ ອາທາຍເນາະ. ໂດຍ. ໂອ້ ຊື່ຫຍັງເກາະ? ຊື່ມ້າຫຍັງເກາະ? ນາງໄມ້ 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 ນາງ ໂດຍ ພາຍ ພາຍ ນາງພາຍ ເອີ້ນຍາກພີ່ນ້ອງເນາະ. ໄອ້ສັກ ໄອ້ເສກ ໄອ້ຊຸດ. ອໍ ເນາະ ພີ່ນ້ອງ ກໍຄືທາງນ້ອງໄມ້ເພິ່ນ ປຽກໝົດ. ນ້ອງໄມ້ເພິ່ນໄປຫຼິ້ນເນາະ. ໂດຍ. ຈັກປີແລ້ວທາງນ້ອງໄມ້ເພິ່ນນະ? ນ້ອງໄມ້ 14 14. ໂອ້ ນ້ອງໄມ້ 14. 13. ນ້ອງໄມ້ 14. ໂອ້ ອັນນີ້ໃຊ້ລູກຫຼ້າ ຄົນໃດຄົນນີ້ບໍ່ລູກຫຼ້າ? ຍັງມີອີກບໍ່ລູກຄົນນ້ອຍ? ເບິດເທົ່ານີ້ບໍ່? ຄົນສຸດບໍ່ນີ້? ຄົນຫຼ້າເນາະນີ້ເນາະ ຄົນສຸດນ້ອຍ. ໂອ້ ທາງນ້ອງໄມ້ເພິ່ນນ້ອຍເນາະ. ທີ່ວ່ານ້ອງໄມ້ ນ້ອງໄມ້ຫັ້ນເນາະ ພີ່ນ້ອງ ທີ່ວ່າທາງທີມງານເຮົາເຂົ້າມາຫັ້ນແຫຼະພີ່ນ້ອງເນາະ. ອັນນີ້ກໍທາງບ່າວນ້ອຍເຂົ້າມາຄັ້ງແລກພີ່ນ້ອງເອີຍເນາະ ກໍມາຮູ້ເລື່ອງລາວນີ້ແຫຼະພີ່ນ້ອງ. ອັນນີ້ຄືເຮືອນທາງນ້ອງໄມ້ເພິ່ນເນາະ. ໂດຍ. ແລ້ວກໍເຫັນທາງນ້ອງໆເພິ່ນພຸ້ນແຫຼະ ເພິ່ນອັນແບກພື້ນຊ່ອຍແມ່ເພິ່ນມາ. ປາດໂທ້ ພີ່ນ້ອງເອີຍ ບ່າວນ້ອຍເຫັນກໍຕະກະບະກະເບາະເພິ່ນ. ຍາມຝົນເນາະ ຍາມນີ້ເນາະ ຝົນປຽກ ແດດແລ້ວບັດຝົນຮຳບັດ ໂອ້ຍ ເປັນໄຂ້ເປັນໜາວເດ້ພີ່. ທາງນີ້ກໍເປັນໄຂ້ເປັນໜາວ ພີ່ນ້ອງເອີຍເນາະ. ຊ່ອຍແມ່. ຊ່ອຍແມ່ໄປຫາຟືນເນາະ. ໂດຍ. ເກັ່ງອີ່ຫຼີນີ້ນ້ອຍກໍຫາກໍ 2-3 ປີໜຶ່ງ ປອດໂຕ ໂພດໂພອີ່ຫຼີນີ້ເນາະ. ໂຕ ນອນກັນຈັກຄົນເກາະນີ້ ນອນເບິດເລີຍບໍ່? ນອນໃນກໍສີ່ຄົນ. ເຮືອນໃຜຊະທາງຂ້າງນະ ທາງຫຼັງນະ? ເຮືອນອາລູກຫະ ລູກຂ້ອຍນີ້ຫະ ລູກຂ້ອຍນີ້ ພໍ່ກັນນີ້. ອໍ ພໍ່ຜູ້ນີ້ບໍ່? ອ້າຍ ອັນນີ້ອ້າຍກົກ. ອໍ ລູກອ້າຍກົກ ພີ່ນ້ອງເຈົ້າບໍ່? ເຮືອນແມ່ກັບນ້ອງ ເຮືອນແມ່. ບໍ່ແມ່ນບໍ່? ເຮືອນອ້າຍອັນນັ້ນ. ເຮືອນອ້າຍ. ລູກເຮົານີ້ລູກກົກ. ອັນນີ້ເຈົ້າເປັນແມ່ລາວບໍ່? ບໍ່ແມ່ນບໍ່? ນະ. ອັນນີ້ເດ້ ລາວເປັນ ລູກໝົດອັນນີ້ ລູກໃພ້ຂ້ອຍອັນນີ້. ອໍ ເຈົ້າເປັນລູກໃພ້ລາວບໍ່? ໂອ້ ຫາກໍຊິຮູ້ໄປໂດຍເນາະ. ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວ. ເປັນລູກໃພ້ລາວນີ້ ຫຼານ. ເຈົ້າບໍ່ໄດ້ຢູ່ບ້ານນີ້ບໍ່? ໂດຍ. ເຈົ້າຢູ່ໃສຊະ? ເຈົ້າຢູ່ບ້ານໃດຕອນນັ້ນ? ບ້ານນີ້. ອໍ ເຈົ້າຢູ່ບ້ານນີ້ ແຕ່ວ່າຜົວຢູ່ບ້ານອື່ນ? ບໍ່ ບ້ານນີ້ໝົດ. ບ້ານນີ້ຄືກັນເບິດເລີຍ? ອໍ ເຂົ້າໃຈລະ ຢູ່ບ້ານນີ້ເບິດເລີຍເນາະ. ໂດຍ. ອໍ ສະແດງວ່າເອົາຜົວເອົາເມຍຢູ່ບ້ານນີ້ເລີຍວ່າຊັ້ນເນາະ. ອໍ ໃສຊະ ທາງຜົວເຈົ້າໄປໃສ? ເຈົ້າກໍໄປຖາມອັນນັ້ນນະ ຖາມມາໄປທຳງານໝູ່ນະ. ອໍ ໄປຫາເງິນວ່າຊັ້ນຊະເນາະ. ໂອ້ ເອົາ ຮັບຈ້າງໝູ່ໄປຕັດຫຍ້າຈັກມັນ. ນ້ອງມາຍຫາໄປຫຼິ້ນເນາະ. ໄປຫຼິ້ນນຳໝູ່ນຳຄູ່ ອາຍຸປະມານ 13-14 ປີເນາະ. ໂດຍ. ໂອ້ ໂດຍ ໂອ້ ເປັນໃດອາການ? ລາວກິນຢາຢູ່ບໍ່? ລາວກິນຢາແລ້ວ ຮະ? ລາວກໍຫົວລະ. ເຈັບຫົວບໍ່ ຫຼືບໍ່ໄດ້ເຈັບ? ບໍ່ເປັນໄຂ້ບໍ່? ບໍ່ໄດ້ເປັນໄຂ້ບໍ່? ມີແຕ່ເປັນຫວັດຊື່ໆ. ບໍ່. ເປັນຫວັດຂີ້ມູກຊື່ໆເນາະ. ນີ້ ຕອນນີ້ກໍເປັນຂີ້ມູກ. ເປັນໄອ ເປັນໄອຕະຫຼອດ. ຂີ້ມູກຕິດແກ້ມຢູ່. ເປັນໄອ. 10 ເອົາ ມື້ ກວ່າ 10 ມື້ໄອ. ໄອ. ເປັນໄອມານີ້ 10 ມື້ແລ້ວ. ໂອ້. ເພາະວ່າໄດ້ ເອົາເນາະ 10 ມື້ແລ້ວໄອ. ໂດຍ. ຄັນຄໍ. ຄັນຄໍ. ເອົາ ພີ່ນ້ອງ ບໍ່ໄດ້ ຄືກັນນະນີ້. ບໍ່ໄດ້ປູກມັນປູກເຂົ້າບໍ່ປີນີ້? ບໍ່ມີບໍ່? ປູກແບບໄຮ່ເກຍ ມັນບໍ່ມີດິນເຮັດຈັ່ງໃດລູກເອີຍ. ບໍ່ມີດິນປູກມັນ. ໂດຍ. ເປັນດິນໝູ່. ໝູ່ເຮັດກ່ອນ ໝູ່ໄດ້ ໂອ້ ເຮັດກ່ອນ. ນ້ອງສຸກແມ່ນບໍ່? ຊຸດ. ຊຸດເນາະ. ໂດຍ. ຊື່ຊຸດ ເພາະວ່າຄົນສຸດທ້າຍບໍ່? ສຸດທ້າຍ. ຄົນສຸດທ້າຍໝູ່ ຊຸດ ແລ້ວກະ ແຊກ ແຊກ. ໂດຍ. ສຸດ ແຊກ ສັກ ສັກ ສຸດ ແຊກ ສັກ. ມີແຕ່ຕົວຊໍຢ່າງດຽວນີ້ເນາະ. ບໍ່ມີຄົນເຂົ້າໂຮງຮຽນບໍ່? ຍັງບໍ່ທັນເຂົ້າ. ຄົນໃຫຍ່ເດ້ຊະ ນ້ອງໄມ້ເດ້ຊະ? ນາງໄມ້ ນາງໄມ້ ມັນນະຊ່ອຍພໍ່ຊ່ອຍແມ່. ຊ່ອຍພໍ່ແມ່. ອໍ. ບໍ່ໄດ້ເຂົ້າ ອີນີ້ເຂົ້າມາຊ່ອຍພໍ່ແມ່ໝົດ. ຊ່ອຍພໍ່ແມ່ ໂອເຄ ກໍຍັງບໍ່ກຸ້ມກິນເຂົ້າ. ຜູ້ໜຶ່ງ ດຽວຊ່ອຍພໍ່ແມ່. ເຮັດໄຮ່ເຮັດສວນ ຊ່ອຍພໍ່ຊ່ອຍແມ່ ຫາໜໍ່ໄມ້ນອກນັ້ນແຫຼະ ຫາໄດ້ເງິນຊື້ເຂົ້າກິນ. ຍັງບໍ່ກຸ້ມ. ຫາເງິນຍາກເນາະທາງນີ້ເນາະ. ຍາກເອີຍ ຈັກຫາຫຍັງໄດ້. ຈ້າງໝູ່ ເອົາໝູ່ໄປຮັບຈ້າງໝູ່ນັ້ນນະ. ນັ້ນແຫຼະ. ກິນເຂົ້າ ພາກັນກິນເຂົ້າແລ້ວບໍ່? ກິນແລ້ວ. ຄົນນ້ອຍມັນກໍກິນເຂົ້າແລ້ວບໍ່? ອໍ ຫາຟືນຫາລວກກິນແລ້ວ. ໃຜຊະສອງ ມານີ້ ໃຜຊະນີ້? ຮະ ລູກເຈົ້າບໍ່ນີ້? ລູກມັນນະນີ້. ອໍ ອີທາຍອັນນີ້. ນ້ອງທາຍ. ໂດຍ. ອໍ ນ້ອງທາຍ ແລ້ວກໍນ້ອງໄມ້ບໍ່? ນ້ອງໄມ້ອະມັນນະ. ໂອ້ ພຸ້ນບໍ່ ນ້ອງໄມ້? ໂດຍ. ອໍ ນ້ອງທາຍ ນ້ອງໄມ້ ພີ່ນ້ອງເນາະ. ນີ້. ໂອ້ ມາຄົບເລີຍເນາະ. ໂດຍ. ກໍຄືວ່າຜູ້ຊາຍສອງບໍ່? ຄືວ່າ ໃສຜູ້ໜຶ່ງໄປໃສຜູ້ຊາຍ? ຊາມ. ໄປຫຼິ້ນແລ້ວເນາະ ຜູ້ຊາຍເນາະ. ໂອ້ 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 ພີ່ນ້ອງເອີຍ ນ້ຳກໍນ້ຳກິນນັ້ນ ນ້ຳບາດານເນາະ ນ້ຳປະປາເນາະ. ໂອ້ ເປັນໄດ້ລົດຊາດ ມັນເປັນໄດ້ລົດຊາດ ບໍ່ ມັນຈາງບໍ່? ມັນຫຍັງ? ນ້ຳອັນນີ້ລົດຊາດເປັນໄດ້ຈາງບໍ່? ຈາງ. ຈາງບໍ່? ຫຼືເຄີຍກິນແລ້ວເນາະ? ພໍ່ຫາໄປຫາເງິນເນາະ ໄປຮັບຈ້າງເພິ່ນວ່າຊັ້ນຊະ ພໍໄດ້ຊື້ອັນ ຂົ້າຊື້ນ້ຳ ຄືຊື້ຂອງຢູ່ຂອງກິນ ວ່າຊັ້ນເນາະ. ບໍ່ໄດ້ໄປກຣີດຢາງບໍ່? ບໍ່ ໄປຮັບຈ້າງຫຍ້າ. ໄປຮັບຈ້າງ ສວນໝູ່ ຮັບຈ້າງສວນໝູ່ວ່າຊັ້ນເນາະ. ອ່ະ ຕອນນີ້ກໍມາເຫັນທາງນ້ອງມາຍເນາະ. ໂອ້ ສະບາຍດີນ້ອງມາຍ. ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງມາຍ ຄັ້ງແລກພີ່ນ້ອງເນາະ. ປາໂຕ ໃຜຊະນະ ນ້ອງຫຍັງນະ? ນ້ອງທາຍ ນ້ອງທາຍເນາະ. ອໍ ໂຕ ນ້ອງເພິ່ນວ່າຊັ້ນເນາະ. ເຫັນທາງນ້ອງນ້ອຍເພິ່ນພີ່ນ້ອງເອີຍເນາະ ແບກພື້ນແບກລວມມາເມື່ອກີ້ນີ້. ວ້າ ລາວກໍຊ່ອຍພໍ່ຊ່ອຍແມ່ພີ່ນ້ອງເນາະ ແບກພື້ນມາບັກໄກເຕີບພີ່ນ້ອງເອີຍ. ພື້ນກໍບໍ່ແມ່ນພື້ນເຈົ້າຂອງເນາະ ພື້ນກໍເປັນພື້ນຂອງອັນຊາວບ້ານເພິ່ນ ກໍຂໍນຳເພິ່ນເນາະ ຕິດນຳເພິ່ນວ່າຊັ້ນຊະ. ໂດຍ ໂດຍ ເອົ້າ ແຕ່ທາງອັນຂ້ອຍກໍຊິເອົາໝາກກ້ຽງໃຫ້ເພິ່ນເນາະ. ໂທຍ່າ ໂທຍ່າ ໂທຍ່າດູ. ຂອບໃຈ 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 ຂອບໃຈ. ໂດຍ ໂດຍ ໂດຍ. ແກະກິນເລີຍ ແກະກິນໂລດ. ບອກສູ່ເພິ່ນກິນເລີຍ. ກິນພໍເພິ່ນຫາຍຊ່ວງໄຂ້ຫັ້ນນະ ເພາະໝາກສົ້ມນີ້ມັນມີແຮງເດ້ ເຮົາກິນໝາກກ້ຽງ ກິນ ຊິເອົາເນາະ ເອົາອັນຝົນນີ້ແຫຼະພີ່ນ້ອງເອີຍ. ໂອ້ ຕະຝົນ ທັງຝົນທັງແດດ ເພາະວ່າຍາມນີ້ຍາມຝົນເດ້ ຍາມແດດຍາມຝົນ ຍາມນີ້ກໍໄດ້. ທາງນີ້ເຫັດອອກຢູ່ບໍ່? ໃຜໄປຫາ ເຈົ້າເຄີຍໄປຫາເຫັດຢູ່ບໍ່? ມີບໍ່ເຫັດ? ບໍ່ມີບໍ່? ຫາມື້ເຊົ້າວ່າເຫັດ ມີແຕ່ໜໍ່ໄມ້ແຫຼະເນາະ ຊ່ວງນີ້ເນາະ. ໂອ້ ແມ່ນແຫຼະ ແມ່ນແຫຼະ ມີແຕ່ໜໍ່ໄມ້. ໃຫ້ນ້ອງຄົນນີ້ນະ ປັນກັນ. ກິນໄໝລູກ? ກິນເດີຕູ້ ນີ້ ກ້ຽງ ກິນເດີນ້ອງມາຍ. ນ້ອງມາຍ ເຈົ້າເຄີຍສານບໍ່ອັນນີ້? ເຄີຍ ບໍ່ເຄີຍ. ໂດຍ ບໍ່ເປັນບໍ່? ໂອ້ ໂດຍ ມີແຕ່ຕູ້ເພິ່ນເຮັດເປັນເນາະ. ມີທາງຕູ້ເພິ່ນເຮັດ ແຕ່ວ່າໄປສອນ ເຄີຍໄປສອນຢູ່ບໍ່ເຈົ້າ? ເຄີຍ. ອໍ ໄປສອນແຖວໃດ? ແຖວຫ້ວຍແຖວຮ່ອງພຸ້ນເນາະ. ໂດຍ ເມື່ອວານໄປສອນອັນນີ້. ອໍ ໄດ້ພໍກິນເຊົ້າແນ່ແລ້ວ. ແມ່ນແລ້ວ ນ້ອຍໆ ນ້ອຍໆ ພໍຊີ ມ ໄກ່ຂຶ້ນໄປຊີມເຂົ້າແລ້ວ ໄກ່ຂຶ້ນໄປຢືມເຂົ້າແລ້ວ. ອັດໄວ້ແນ່ ໂອ້ ໃຜໄປໄຂໄວ້ນະ ໝົດ ໄກ່ຕອດໝົດ. ຕິບເຂົ້າກໍຂາດເນາະ ອັນນີ້. ໂອ້ຍ ພີ່ນ້ອງເອີຍ ເອົ້າ ເຮັດແນວໃດ? ພາກັນກິນພີ່ນ້ອງເອີຍ ພໍໄດ້ຫາຍຊ່ວງເປັນຫວັດເປັນໄຂ້ ຊ່ວງນີ້ກໍຝົນຕົກ. ຈ້າ ຈ້າ. ຂີ້ມູກຫຼັ່ງຂີ້ມູກໄຫຼ ລາວກໍໄດ້ໄປຫາພື້ນຊ່ອຍພໍ່ຊ່ອຍແມ່ເນາະ. ອາກາດກໍຮ້ອນ ທັງແດດທັງຝົນ ມັນຮຳເຂົ້າກັນ ແລ້ວມັນກະທົບ ເປັນໄຂ້ປະມານນີ້ພີ່ນ້ອງເອີຍ. ອໍ ດຽວຖ້າທາງຕູ້ເພິ່ນຊິສານ ມື້ໃດຊິສານ ຍັງບໍ່ຄົບບໍ່? ຍັງບໍ່ພໍບໍ່ສ່ຳນະ? ບໍ່ພໍ ບໍ່ພໍເນາະ. ມັນໃຫຍ່ພະແມ່. ອໍ ໂຕ ເພື່ອແລ້ວນີ້ເບິດແລ້ວແຂ້ງເນາະ ມັນເລີນເບິດເລີຍ ເຈັບເບິດແລ້ວແຂ້ງ. ເຈັບ ໂອ້ຍ ອົດເອົາ ອົດເອົາເນາະ. ໂອ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ໃຫ້ຫຼານຊ້ອນປາ. ທາງນ້ອງມາຍບັດເຮັດບໍ່ເປັນບໍ່? ຈະເຮັດບໍ່ເປັນບໍ່? ຄືອັນ ບໍ່ເປັນເຮັດ ບໍ່ເປັນເຮັດ ບໍ່ເປັນ ເບິ່ງຊື່ໆ ແມ່ມັນຍັງບໍ່ເປັນ ແຕ່ກະລູກ. ອ່ະ ບໍ່ເປັນຫຍັງ ເຮັດອັນນີ້ບໍ່ເປັນ ດຽວເຮັດອັນແນວອື່ນເປັນກໍໄດ້. ບາງທີເພິ່ນຖະໜັດແນວອື່ນ ກໍໃຫ້ເພິ່ນເຮັດແນວອື່ນ. ເຖິງວ່າເພິ່ນຊິເຮັດບໍ່ເປັນກໍບໍ່ເປັນຫຍັງເນາະ ມີຫຼາຍແນວດອກ ໃນເລື່ອງທີ່ວ່າຄົນເຮົາເກັ່ງບໍ່ຄືກັນ ພີ່ນ້ອງເນາະ. ຜູ້ໜຶ່ງໄດ້ແນວໜຶ່ງ ຜູ້ໜຶ່ງໄດ້ແນວໜຶ່ງ ຜູ້ໜຶ່ງຫາອັນໜຶ່ງ ຜູ້ໜຶ່ງຫາອັນໜຶ່ງມາເຂົ້າກັນ ພີ່ນ້ອງເນາະ. ໄປໄດ້ສົ້ມຫຼືຫວານ? ຮະ? ງຽບມາຫຍັງ? ແຊບຢູ່ບໍ່? ແຊບ. ຈັບໆ ຈັບໆ ກິນພີ່ນ້ອງເອີຍ. ກິນແລ້ວເຂົ້າ ມີອາຫານກິນ ກິນແຕ່ເຂົ້າລະລາ ມີອາຫານກິນເນາະ. ໂອ້ ໂດຍ ໂດຍ. ຊອບຫວານເບິດ ກິນໜ້ອຍໆ ໄດ້ ໄດ້ໜ້ອຍໆ ໂດຍ ໂດຍ. ອ່ະເນາະພີ່ນ້ອງ ຕອນນີ້ກໍທາງບ່າວນ້ອຍກໍຊິເອົາໝີ່ໃຫ້ທາງນ້ອງນ້ອຍເພິ່ນລວກຕອນກິນຕອນແລງເນາະ. ມື້ແລງນີ້ເຮັດກິນຫຍັງມື້ແລງນີ້? ບໍ່ມີບໍ່? ບໍ່ມີອາຫານກິນ ບໍ່ມີອາຫານກິນເນາະ. ອ່ະ ເອົາໝີ່ທາງນ້ອງນ້ອຍເພິ່ນເດີ ຕົ້ມສູ່ກັນກິນລູກ. ໂດຍ ໂດຍ ຕູ້ຍ່າ ຕູ້ຍ່າ ຕູ້ຍ່າສອງຄົນດູ. ສະບາຍດີ. ໂດຍ ໂດຍ ຂອບໃຈ ຂອບໃຈ. ລວກສູ່ກັນກິນເດີ ມື້ແລງເດີ. ກັບເຂົ້າ ກິນກັບເຂົ້າ. ເບິ່ງຮ້ານອັນເຍົາໃຫ້ແລ້ວ. ທາງຕູ້ນີ້ເຮັດມາຈັກປີແລ້ວນີ້? ດົນແລ້ວບໍ່? ຫຍັງ? ເຈົ້າເຮັດອັນນີ້ມາໄດ້ຈັກປີແລ້ວ? ໂອ້ ຫຼາຍປີ. ຕັ້ງແຕ່ໜຸ່ມໆພຸ້ນແຫຼະເນາະ. ອໍ ສະແດງວ່າເປັນຊ່າງມາແຕ່ເກົ່າເດ້ນີ້ເນາະ. ຜະລິດເອງພີ່ນ້ອງເນາະ ບໍ່ມີໂຮງຈັກໂຮງງານ ຜະລິດດ້ວຍມື. ໂອ້ ເກັ່ງເດ້. ຜູ້ພີ່ນ້ອງ ເພື່ອຊິເປັນສະວິງດັງໜຶ່ງ ບໍ່ແມ່ນງ່າຍເນາະ ຈົນວ່າແຂ້ງດຳເບິດພີ່ນ້ອງເນາະ. ຜູ້ ຈົນເລາະ ຈົນຫຍັງເບິດ ຈົນຫຍັງກໍຊ້ຳນະ ເພິ່ນເອີ້ນວ່າຊ້ຳ ຈົນຊ້ຳ ຈົນນັ້ນນະ ແກ່ນະ. ໂອ້ ພີ່ນ້ອງເອີຍເນາະ ເກັ່ງອີ່ຫຼີ ທາງຕູ້ລາວກໍໄດ້ ແຕ່ວ່າບໍ່ມີໃຜໄດ້ແນວລາວ ບໍ່ມີໃຜສືບແນວລາວ ບໍ່ມີໃຜເປັນຄືລາວເນາະ. ໃຫ້ຫຼານໃຫ້ລູກ. ໂດຍ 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 ຂໍອະນຸຍາດຖາມຕູ້ ທາງພໍ່ຕູ້ເພິ່ນໄປໃສຊະ? ຕາຍແລ້ວ. ອໍ ໂດຍ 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 ໂດຍ. ຢູ່ຜູ້ດຽວ ຢູ່ນຳລູກນຳຫຼານນັ້ນແຫຼະ. ເພິ່ນໄປແຕ່ດົນລະບໍ່? ເພິ່ນໄປແຕ່ໜຸ່ມໆພຸ້ນບໍ່ ຫຼືວ່າ? ແຕ່ໜຸ່ມ ພໍ່ນີ້ຍັງນ້ອຍ. ອໍ ໂດຍ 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 ພີ່ນ້ອງ ລາວກໍສູ້ຊີວິດມາ ໄດ້ລູກໄດ້ຫຼານແລ້ວບາດນີ້ເນາະ. ສູ້ໄປພີ່ນ້ອງເອີຍ ຊີວິດກໍໄດ້ ສູ້ໄປເລື້ອຍໆ ເດີບໜ້າໄປເລື້ອຍໆ. ໂອ້ ທາງນ້ອງນ້ອຍເພິ່ນກິນ ມື້ອື່ນພາກັນໄປໃສມື້ອື່ນນີ້? ບໍ່ໄດ້ໄປຫາຟືນບໍ່ມື້ອື່ນ? ໄປທາງໃດ? ທາງອັນບໍ່ແຮດມານີ້ໄປໂລດຊະເດີນ. ເພິ່ນເວົ້າພາສາລາວໄດ້ຢູ່ບໍ່ສອງຄົນນີ້? ບໍ່ຮູ້ດອກເນາະ. ບໍ່ເວົ້າ ເວົ້າ ແມ່ກໍຍັງບໍ່ຮູ້ ຂະໜາດແມ່ຍັງບໍ່ຮູ້ປານໃດເນາະ. ມີແຕ່ຕູ້ນີ້ໃຄໄດ້ໜ້ອຍໜຶ່ງ ໄດ້ຢູ່ເນາະເຈົ້າ. ພໍໄດ້ຢູ່ ທາງນ້ອງໄມ້ກໍຄືຊິໄດ້ຫຼາຍຢູ່ດອກເນາະເຈົ້າ. ຮູ້ຢູ່ບໍ່? ມັນເວົ້າໄດ້. ທາງນ້ອງໄດ້ຫຼາຍຢູ່ບໍ່? ຮູ້ຢູ່ເນາະ. ໂອ້ ມີແຕ່ທາງແມ່ແລ້ວກໍທາງນ້ອງນ້ອຍເພິ່ນຍັງບໍ່ຮູ້ປານໃດເນາະ. ບໍ່ເປັນຫຍັງ ເວົ້າໄປເລື້ອຍໆ ດຽວກໍຊິເປັນເອງດອກ. ດຽວທີມງານເຂົ້າມາເລື້ອຍໆ. ເຫັນນະ ເຫັນ. ໂອ້ ພີ່ນ້ອງເອີຍ ລາວກິນແບບບໍ່ອັນນັ້ນເລີຍເນາະ ກັດເປັນໜ່ວຍເລີຍ ບໍ່ຢາກປອກ ກິນເບິດເປັນເຜື່ອງເຜື່ອງເລີຍ. ໂອ້ ຕັ້ງນະ ຈົນເລີເລີຍ ຕັ້ງນະ ບໍ່ເລີຍ. ເອົາ ກໍໃຫ້ທາງຄອບຄົວເພິ່ນເຮັດຢູ່ເຮັດກິນ ຫຼືວ່າເຮັດວຽກກ່ອນບັດນີ້ເນາະ. ຈັກໂມງແລ້ວ? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງທັນໄດ້ໜຶ້ງບໍ່? ຈະໄດ້ໜຶ້ງ ຈະໄດ້ໜຶ້ງເນາະ. ຜູ້ໃດໜຶ້ງເຂົ້າ? ຮະ? ອີອັນນີ້ລະໜຶ້ງ. ຜູ້ນີ້ບໍ່? ໂອ້ ນ້ອງໄມ້ໜຶ້ງເຂົ້າ. ໂອ້ ທາງເອື້ອຍໜຶ້ງເຂົ້າ ທາງອັນນັ້ນເດ້ ທາງນ້ອງເດ້ ເຮັດຫຍັງ? ລ້າງຖ້ວຍບໍ່? ລ້າງຖ້ວຍ ລ້າງຈານ ລ້າງຖ້ວຍ. ທາງນີ້ໄປຫາຟືນ. ໂອ້ ຄົນນ້ອຍນີ້ເກັ່ງເລີຍ ໄປຫາຟືນພຸ້ນນະ ໂຄດເກັ່ງ ໂຄດເກັ່ງ. ໂອ້ ພີ່ນ້ອງເອີຍ ທາງຕູ້ກໍເຮັດອັນນີ້ສະວິງເນາະ. ທາງແມ່ກໍໄປຫາຟືນກັບນ້ອງນ້ອຍອັນນີ້ ແລ້ວກໍທາງນ້ອງນ້ອຍເພິ່ນໜຶ້ງເຂົ້າໜຶ້ງນ້ຳ. ໂອ້ ຄົນລະພະແນກເລີຍວ່າຊັ້ນຊະເນາະ ຈັດການຄົນລະພະແນກ. ເອົາ ຊົມເຊີຍ ຊົມເຊີຍ ເກັ່ງຫຼາຍ ເກັ່ງຫຼາຍ. ໂດຍ ໂດຍ ເອົາ ຖ້າທາງບ່າວນ້ອຍກໍຊິຂໍໂຕໄປກ່ອນເດີ ບັດນີ້ເດີ ມື້ໜ້າມື້ໃນມາຢ້ຽມມາຢາມໃໝ່ເດີ. ໂດຍ ສະບາຍດີ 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 ຢູ່ດີມີແຮງເດີ ທັງຕູ້ເບິດສູ່ຄອບຄົວຫັ້ນແຫຼະ. ໄປກ່ອນບາດນີ້.